Super AI Podcast. Design thinking for you. ສະບາຍດີເນາະທຸກທ່ານ, ຍິນດີຕ້ອນຮັບເຂົ້າສູ່ Super AI ເຊິ່ງລາຍການ Super AI ນີ້ເນາະ ໄດ້ຮັບການສະໜັບສະໜູນຈາກຮ້ານ ໄຊໄລຄາແຄ ໄຊໄລຄາແຄເນາະ ເຊິ່ງເປັນຮ້ານທີ່ຈະດູແລເບິ່ງແຍງລົດຂອງທ່ານເປັນຢ່າງດີ. ຢ່າລືມເນາະ ໄປໃຊ້ບໍລິການເພິ່ນ. ແລະ ມື້ນີ້ຂ້າພະເຈົ້າມີບົດຄວາມດີໆມາເລົ່າໃຫ້ທຸກທ່ານໄດ້ຟັງກັນ, ເຊິ່ງໃນບົດຄວາມນີ້ຂ້າພະເຈົ້າກໍຄັດມາຈາກຄິດແບບນັກທຸລະກິດເນາະ, ເຊິ່ງມັນຈະມີຄຳຖາມເນາະ ຄືຄຳຖາມວ່າ ຄືຄຳວ່າ ຢູ່ໄດ້ຈັ່ງໃດເນາະ. ເຄີຍຖາມຕົວເອງບໍ່ວ່າ ປັດຈຸບັນນີ້ເຮົາຫັ້ນຢູ່ໄດ້ຈັ່ງໃດ? ແລະ ມີຄຳຖາມທີ່ຫຍັງມັນຕໍ່ເນື່ອງມາວ່າ ໜຶ່ງຄື ມີລາຍໄດ້ເທົ່ານີ້ ຢູ່ໄດ້ຈັ່ງໃດ? ມີໝູ່ແບບນີ້ ຢູ່ໄດ້ຈັ່ງໃດ? ມີສຸຂະພາບແບບນີ້ ຢູ່ໄດ້ຈັ່ງໃດ? ໃນຊ່ວງໜຶ່ງຂອງຂ້ອຍມີລາຍໄດ້ບໍ່ພໍຈ່າຍ, ເຄີຍມີຜູ້ໃຫຍ່ທີ່ເຄົາລົບທ່ານໜຶ່ງຖາມຂ້ອຍວ່າ ເຈົ້າຢູ່ໄດ້ຈັ່ງໃດ? ຖ້າຢູ່ບໍ່ໄດ້ແລ້ວ ບໍ່ເຮັດຫຍັງ, ຖ້າຢູ່ບໍ່ໄດ້ແລ້ວ ໂທດຄົນອື່ນ, ຈົ່ງປ່ອຍໃຫ້ຊີວິດຂອງເຈົ້າເປັນໄປແບບນັ້ນຕໍ່ໄປ. ມີເນາະ ມີແຕ່ຄົນບ້າເທົ່ານັ້ນທີ່ຈະເຮັດແຕ່ສິ່ງເກົ່າໆຊ້ຳໆ ແລ້ວຫວັງຜົນທີ່ແຕກຕ່າງ. ອັລເບີດ ໄອນສະຕາຍ ໄດ້ກ່າວໄວ້ເນາະ. ແລ້ວບັດນີ້ເຮົາມາລອງມາຖອດກັບຄຳເວົ້າຂອງບົດຄວາມນີ້ເນາະ ວ່າແມ່ນຫຍັງຄືເປັນແນວນັ້ນ. ໜຶ່ງຄື ມີລາຍໄດ້ເທົ່ານີ້ເນາະ ຢູ່ໄດ້ຈັ່ງໃດ? ໝາຍຄວາມວ່າ ຖ້າສົມມຸດວ່າເຮົາມີລາຍໄດ້ເຂົ້າມາໃນຊີວິດເຮົາປະມານສ່ຳນີ້ຫັ້ນນະ ເຮົາຢູ່ບໍ່ໄດ້ແລ້ວ, ທ່ານຈະເຮັດຫຍັງເນາະ ເພື່ອຈະຫຍັງ? ເພື່ອຈະມີລາຍໄດ້ທີ່ມັນຫຼາຍກວ່າເກົ່າ. ດັ່ງນັ້ນ ທ່ານກໍຕ້ອງຮູ້ ແລະ ຕ້ອງເຂົ້າໃຈວ່າ ເວລາທ່ານຈະອັບລາຍໄດ້ຂອງທ່ານຂຶ້ນ ທ່ານຈະຕ້ອງເສຍຫຍັງ? ເສຍເວລາບໍເນາະ ຫຼືວ່າເສຍເຫື່ອແຮງທີ່ຈະມາເຮັດແນວໃດກໍໄດ້ເພື່ອລາຍໄດ້ເຂົ້າຕື່ມ. ດັ່ງນັ້ນ ຊີວິດຂອງທ່ານກໍຈະປ່ຽນໄປ. ທ່ານຕ້ອງເຂົ້າໃຈຕົວນີ້ເນາະ. ຖ້າວ່າ ຖ້າທ່ານເຮັດແບບເກົ່າປຶບ ຈະລໍຖ້າໃນການຫຍັງ ເອີ້ນວ່າລາຍໄດ້ເຂົ້າມາໃນປັດຈຸບັນນີ້ໃຫ້ມັນຫຼາຍກວ່າເກົ່າ ມັນເປັນໄປບໍ່ໄດ້ແນ່ນອນເນາະ. ຕົວນີ້ ນີ້ແມ່ນຄຳທີ່ຂ້າພະເຈົ້າລອງຖອດອອກມາເບິ່ງ. ຕໍ່ມາເນາະ ໜຶ່ງຄື ມີໝູ່ແບບນີ້ຢູ່ໄດ້ຈັ່ງໃດເນາະ. ໝາຍຄວາມວ່າ ຖ້າຄຳວ່າຢູ່ໄດ້ຈັ່ງໃດ ໝາຍຄວາມວ່າ ຖ້າທ່ານມີໝູ່ເພື່ອນເນາະ ທີ່ເປັນ ເອີ້ນວ່າຫຍັງ ທີ່ໜຶ່ງຄືເພິ່ງພາອາໄສໄດ້ບໍ່ເນາະ ຫຼືວ່າມີເພື່ອນທີ່ຊ່ອຍຫຍັງເຮົາບໍ່ໄດ້ບໍ່ ແບບນີ້ເປັນຕົ້ນເນາະ. ຖາມວ່າທ່ານຢູ່ໄດ້ຈັ່ງໃດ? ດັ່ງນັ້ນ ອັນນີ້ກໍບໍ່ໝາຍຄວາມວ່າຈະຕ້ອງຖິ້ມໝູ່ ບໍ່ແມ່ນເນາະ. ໝາຍຄວາມວ່າ ເຂົາເອີ້ນວ່າການເຮັດ connection ເນາະ ຫຼືວ່າການພົວພັນກັບຄົນໃນສັງຄົມເນາະ ມີໝູ່ຫຼາຍຂຶ້ນ ມີໝູ່ຫຼາຍຮູບແບບຂຶ້ນ ແລ້ວກໍມີໝູ່ທີ່ຈະ ເຂົາເອີ້ນຫຍັງ ມີການພົວພັນ ຫຼືວ່າດຶງເຮົາເນາະ ເຂົ້າໄປສູ່ໃນບ່ອນທີ່ມີລາຍໄດ້ທີ່ດີຂຶ້ນກວ່າເກົ່າເນາະ. ນັ້ນນະຄື ນີ້ຄືການ connection ເນາະ. ຫຼາຍໆ ມັນມີບາງອັນເນາະ ທີ່ຂ້າພະເຈົ້າເຄີຍເວົ້າໃນບົດຄວາມບໍ ຫຼືວ່າບໍ່ທັນໄດ້ເວົ້າເນາະ ຄືການກິນເຂົ້າເນາະ ການກິນເຂົ້າ ຫຼືວ່າການກິນກາເຟແບບນີ້ ຫຼືວ່າການສັງສັນທີ່ພົບໝູ່ໃໝ່ໆເນາະ ມັນຈະເຮັດໃຫ້ເຮົາມີ connection ເພີ່ມຂຶ້ນ ແລະ ວຽກເນາະ ວຽກກັບເງິນກໍຈະມາຕາມແບບນັ້ນຄືກັນ. ບໍ່ໝາຍຄວາມວ່າຈະໄປຢືມເງິນນຳເຂົາເນາະ ບໍ່ໝາຍຄວາມວ່າຈະໄປຂໍນຳປຶບ ມັນຫາກຈະມາເອງເນາະ. ລອງເບິ່ງ ລອງຄິດເບິ່ງວ່າເຮົາເຄີຍພໍ້ບໍ່ແບບນີ້ເນາະ. ນີ້ຄືຄຳວ່າມີໝູ່ແບບນີ້ຢູ່ໄດ້ຈັ່ງໃດ ຖອດລະຫັດອອກມາແບບນີ້. ສອງມາແມ່ນ ມີສຸຂະພາບແບບນີ້ຢູ່ໄດ້ຈັ່ງໃດ? ຄືຄຳວ່າສຸຂະພາບນີ້ເປັນສິ່ງທີ່ສຳຄັນເນາະ. ເພາະວ່າຫຍັງ? ເຮົາຕ້ອງມີຄວາມພ້ອມ ມີຄວາມພ້ອມໃນການຈະດຳລົງຊີວິດຢູ່ໃນສັງຄົມນີ້. ຖ້າສົມມຸດຫຼາຍໆຄົນເນາະ ເກີດມາແມ່ນມີບໍ່? ລອງເບິ່ງຄົນຂ້າງໆຂອງທ່ານເບິ່ງວ່າເປັນແບບນີ້ບໍ່? ຍົກຕົວຢ່າງຄື ຖ້າສົມມຸດວ່າເຮັດວຽກໃນອົງການຈັດຕັ້ງໃດໆໜຶ່ງເນາະ ຂຶ້ນ ຫຼືວ່າຫ້ອງການໃດໜຶ່ງເນາະ ຂຶ້ນຕຳແໜ່ງນະ ເປັນຫົວໜ້າຮຽບຮ້ອຍແລ້ວ ປະມານຈັກປີໜຶ່ງ ມີພະຍາດເຂົ້າ ອັນນີ້ເນາະ ມີພະຍາດລຸມເລົ້າເຂົ້າປຶບ ມາສຸດທ້າຍມາຢູ່ບໍ່ໄດ້ຄົບວາລະກໍມີເນາະ. ອັນນີ້ເວົ້າເຖິງສົມມຸດວ່າຢູ່ບໍລິສັດບໍ ຄືກໍຕາມເນາະ ຫຼືວ່າໃນຊ່ວງທີ່ຫຼາຍຄົນມີເງິນປຶບ ບາດນີ້ສຸຂະພາບຂອງເຮົາເນາະ ມັນພັດມີເກີດເປັນພະຍາດຂຶ້ນມາ ບາດນີ້ເງິນທີ່ເຮົາຫາມາກໍຈະໃຊ້ຈົນໝົດເນາະ ຫຼືວ່າບໍ່ໄດ້ໃຊ້ເງິນກໍມີແບບນີ້. ຂໍໂທດເນາະທີ່ເວົ້າແບບນີ້ ຍ້ອນວ່າມັນເກີດຂຶ້ນແທ້ເນາະ. ຂ້າພະເຈົ້າກໍເຄີຍພໍ້ຄືກັນ ຢູ່ໃນຄອບຄົວຂອງຂ້າພະເຈົ້າເນາະ ເພິ່ນກໍແບບດຽວກັນ ຄືການຮັກສາສຸຂະພາບ ການຮັກສາສຸຂະພາບ. ເວລາຄອບຄົວເລີ່ມມາອີ່ມໂຕແຫຼະ ມີເງິນມີຄຳເນາະ ມີເງິນມີຄຳ ມີເຮືອນຊານບ້ານຊ່ອງ ລົດລາຫຍັງອີ່ຫຍັງຄົບໝົດ ແຕ່ວ່າມັນເກີດມີອັນໜຶ່ງຂຶ້ນ ຄືສຸຂະພາບເນາະ. ເງິນຊື້ສຸຂະພາບໄດ້ບໍ່ເນາະ? ຊື້ໄດ້ ແຕ່ວ່າຕ້ອງຊື້ໃນຊ່ວງທີ່ມັນໃຫ້ຊື້ ແລະ ເງິນຂອງທ່ານມັນພໍ. ຫຼາຍຄົນບໍ່ພໍເນາະ ບໍ່ພໍໝາຍຄວາມວ່າແນວໃດ? ພະຍາດທີ່ປົວບໍ່ໄດ້ເດ້ ຈະມີເງິນສ່ຳໃດກໍບໍ່ພໍເນາະ ແບບນັ້ນ. ໃນຊ່ວງທີ່ຈ່າຍມັນພໍ ໝາຍຄວາມວ່າແນວໃດ? ປັດຈຸບັນນີ້ທ່ານສາມາດໃຊ້ເງິນຂອງທ່ານໃນການຮັກສາສຸຂະພາບໄດ້ ໜຶ່ງ ຄືຊື້ອາຫານການກິນແບບນີ້ ທີ່ມັນມີຫຍັງກໍ ມັນມີຜົນປະໂຫຍດ ມັນມີຄຸນປະໂຫຍດຕໍ່ຫຍັງ? ຕໍ່ສຸຂະພາບທ່ານເນາະ. ທ່ານເສຍເງິນປຶບ ທ່ານຊື້ ທ່ານໄດ້ສຸຂະພາບຂອງທ່ານ. ສອງມາ ເສຍເງິນຊື້ຫຍັງຕ່າງໆ ຫຼືວ່າອອກກຳລັງກາຍບໍ? ບາງຄົນເນາະ ບໍ່ສາມາດບັງຄັບຕົວເອງໄດ້ ອາດຈະໄປຊື້ຄອສອອກກຳລັງກາຍທີ່ມີເທຣນເນີບໍ ທີ່ບັງຄັບໃຫ້ເຮົາ ຫຼືວ່າຕິດຕາມໃນການຕິດຕາມໃນການກິນເນາະ ໃນການອອກກຳລັງກາຍຂອງທ່ານ. ນີ້ຄືເປັນຊື້ຄອສ ເຊິ່ງຕ່າງປະເທດມັນມີຢູ່ແລ້ວເນາະ ໂຕນີ້ ຫຼືວ່າໄປຊື້ເກີບເນາະ ເພື່ອໄປແລ່ນເນາະ ໄປຊື້ອຸປະກອນກິລາແບບນີ້ ເພື່ອໄປຮັດກາຍແບບນີ້ເປັນຕົ້ນເນາະ ຫຼືວ່າໄປຊື້ເຊົ່າເຄື່ອງຫຼິ້ນຕ່າງໆ ເພື່ອຫຍັງ? ເພື່ອໄດ້ອອກກຳລັງກາຍ. ນີ້ແຫຼະເນາະ ຄືສຸຂະພາບ ແລະ ສຸຂະພາບມັນມີສອງອັນ ສຸຂະພາບທາງກາຍ ແລະ ສຸຂະພາບທາງຈິດນຳ. ສຸຂະພາບທາງຈິດຄືການໄປຫຼິ້ນ ໄປທ່ຽວ ໄປມ່ວນໄປຊື່ນນຳໝູ່ເນາະ ໄປເຫັນໂລກຕ່າງໆນານາທີ່ເຮັດໃຫ້ສຸຂະພາບຈິດຂອງເຮົາມັນດີຂຶ້ນນະ. ຕົວນັ້ນເປັນສາມອັນເນາະ ສາມອັນທີ່ຄວນຈະຖາມຕົນເອງວ່າ ທ່ານຢູ່ໄດ້ຈັ່ງໃດເນາະ ໃນປັດຈຸບັນນີ້ ຖ້າມັນເກີດແບບນີ້ຂຶ້ນ. ຢ່າລືມເນາະ ເອົາໄປໃຊ້ເບິ່ງວ່າຊີວິດຂອງທ່ານເດ ເຄີຍຕັ້ງຄຳຖາມບໍ່ກັບຕົວນີ້ເນາະ. ຂອບໃຈສຳລັບໃຫ້ກຽດຮັບຟັງເນາະ ລາຍການ Super AI Podcast ຂອງຄົນລາວແບບນີ້. ກໍຢ່າລືມຕິດຕາມ follow ຂອງເຮົາເນາະ ໄດ້ທາງ YouTube Channel, Facebook ແລະກະ SoundCloud. ໂອເຄ ຂອບໃຈຫຼາຍທຸກທ່ານທີ່ໃຫ້ກຽດຮັບຟັງລາຍການຂອງພວກເຮົາ. ພົບກັນໃໝ່ໃນ EP ຕໍ່ໄປກັບ Super AI. Super AI Podcast. Design thinking for you.